ຈຶ່ງມາໄດ້ໂຕນີ້ກັບໂຕໜຶ່ງຢູ່ນີ້ ແລ້ວຈຶ່ງໄດ້ຕື່ມໂຕໜຶ່ງວັນທີ 4. ເຮົາວ່າຊິລົງໄປລ່າເບິ່ງນົກອັນນັ້ນນະ ມັນຍັງບໍ່ຮູ້ອ້ອຍເພັ່ງປານໃດເນາະ ມັນຫາກະເລີ່ມຮຽນອັນນັ້ນນະ ຮຽນຮ້ອງຮຽນນັ້ນເນາະ. ກາບສະບາຍດີ FC ໝົດທຸກຄົນເນາະ ສະບາຍດີຕອນເຊົ້າທຸກຄົນ. ມື້ນີ້ກໍເປັນວັນທີ 8 ບໍ່ໄດ້ໄປຕໍ່ນົກ 3-4 ມື້ແລ້ວທຸກຄົນເອີຍ. ນົກກໍວ່າຊິເອົາອອກຕາກແດດທຸກຄົນ ຕອນເຊົ້າໆ ອາກາດໜາວນະ. ເກາະ ອ້າວ ເກາະລະ ອ້າວ ເກາະແນວໃດວະ ເກາະແນວໃດອັນນີ້ ທຸກຄົນ ອາກາດໜາວນະ ວ່າຊິໄປອັນນັ້ນເນາະ ວ່າຊິໄປຕໍ່ນົກໂຕຍັງເຫຼືອເນາະ ແລ້ວກໍເຫັນໂຕໜຶ່ງມັນເຈັບຂານະ ຊິຕໍ່ລອງເບິ່ງວ່າ ແຕ່ກໍບໍ່ໄດ້ລົງ 4 ມື້ແລ້ວທຸກຄົນ. ໂຕນີ້ກໍຫາງຫັກອີກແລ້ວທຸກຄົນ ຫັກອີກແລ້ວ ໃສ່ກົງ ໃສ່ພະນຽດນ້ອຍພຸ້ນເນາະ ບິນໄປບິນມາກໍຫັກ. ເປັນໃສ່ນຳໂຕອື່ນກໍຕອດໂຕອື່ນ ຈຳເປັນເນາະ. ຫົວອາຫານມັນກໍຂີ້ໃສ່. ອອກຕາກແດດທຸກຄົນເອີຍ ອອກຕາກແດດກ່ອນ. ຕາເວັນກຳລັງຂຶ້ນ ຕາເວັນກຳລັງຂຶ້ນຢູ່ທຸກຄົນ. ນົກ ໂອ້ຍ ສອງໂຕນີ້ມັນກໍຕັ້ງອັນນັ້ນພິລຶກແທ້ໃດ ຕຳຈົນຄວັນອອກ ຂົນອອກເລີຍທຸກຄົນ. ເອົານະ ດຸນອີກແລ້ວ ດຸນອີກແລ້ວທຸກຄົນ ດຸນອີກແລ້ວ ດຸນອີກແລ້ວ. ໂອ້ຍ ຝົນຝອຍວະ. ອອກມາຄົບແລ້ວທຸກຄົນ ນົກກະຫົກໂຕເນາະ. ນົກຕໍ່ໂຕນີ້ຫາງຫັກເດ້ທຸກຄົນ. ມີ FC ຖາມມາວ່າແບ່ງບໍ່ກົງຂຽວ ນົກຕໍ່ກົງຂຽວ ແບ່ງເດີທຸກຄົນ. ຄັນ FC ສົນໃຈກະອັນນັ້ນໄດ້ເນາະທຸກຄົນເນາະ ກະແບ່ງຫັ້ນແຫຼະ. ມື້ນີ້ກັນພັດລົມອີກແລ້ວທຸກຄົນ. ໂອ້ ມື້ວານນີ້ໜາວແຮງເດ້ທຸກຄົນ ມັນເຢັນນະ. ນຸ່ງເສື້ອໃຫຍ່ກໍຍັງເຢັນ ແຖວມືແຖວນີ້ເຢັນສຸດໆ. ເຮົາບໍ່ໄດ້ລົງໄປເບິ່ງນົກຢູ່ວັງກິນໝາກຫັ້ນ 4 ມື້ 4 ມື້ແລ້ວທຸກຄົນ. ແດດຈັກຊິອອກຫຼືບໍ່ ຫຼືເມກຊິໄປບັງອີກຫຼືບໍ່ ໜາວໆແບບນີ້ທຸກຄົນເອີຍ. ນົກຕໍ່ເຮົາໂຕນີ້ຕໍ່ໄດ້ສີ່ແຕ້ມເລີຍທຸກຄົນເອີຍ ສອງໂຕນີ້ ແລ້ວກໍສອງໂຕຢູ່ນີ້ ເປັນສີ່. ໂຕນີ້ກໍເຄີຍມີແຕ້ມເດ້ເນາະ ແຕ່ກີ້ເນາະ ຕອນເຮົາໄປຕໍ່ທຳອິດພຸ້ນ. ຫາງຫັກທຸກຄົນ ຫັກສາມສີ່ເສັ້ນແຫຼະ ເພາະວ່າກົງນ້ອຍພຸ້ນນະ ພະນຽດນ້ອຍພຸ້ນ ພະນຽດມັນນ້ອຍ. ຄັນຊິເອົາຊື້ນຳໝູ່ກໍຕອດໝູ່ເດ້ໂຕນີ້ ໂຕນີ້ຕອດໝູ່. ເບິ່ງດູ ຊິໄດ້ປ່ຽນນ້ຳໃຫ້ມັນອີກແລ້ວນີ້ ຫົວອາຫານກໍຂີ້ໃສ່ພ້ອມ ກິນແລ້ວຂີ້ໃສ່ພ້ອມ ມັນກົງນ້ອຍເດ້. ຟັງສຽງລົມທຸກຄົນ ຟັງສຽງລົມ ວູດວາດ ວູດວາດໂລດ. ໂອ້ ອັນນີ້ກະສອງໂຕທຸກຄົນ ສອງໂຕກະໄດ້ມື້ຫັ້ນ ໄດ້ມື້ວັນທີ 4 ຫັ້ນ ວັນທີ 4 ໂຕໜຶ່ງ ແລ້ວກະວັນທີ 1 ປີໃໝ່ຫັ້ນ ກະໄດ້ໂຕນີ້ກັບໂຕນີ້ ໂຕນີ້ເນາະ. ໂຕນີ້ຈັກໄດ້ວັນທີເທົ່າໃດວະ ປະມານ 20 ເທົ່າໃດວະ ບໍ່ຈື່ເລີຍທຸກຄົນ. ໂຕນີ້ໄດ້ກ່ອນໝູ່ໂຕນີ້ ແລ້ວຈຶ່ງມາໄດ້ໂຕນີ້ກັບໂຕໜຶ່ງຢູ່ນີ້ ແລ້ວຈຶ່ງໄດ້ຕື່ມໂຕໜຶ່ງວັນທີ 4. ເຮົາວ່າຊິລົງໄປລ່າເບິ່ງນົກອັນນັ້ນນະທຸກຄົນ ມັນເຈັບຂາໂຕນັ້ນນະ ເຫັນມັນມານຳໝູ່ມັນນະ ມັນຈັບໄມ້ ຈັບບໍ່ໝັ້ນຄົງປານໃດນະ ມັນຈັບໄມ້ກະເຮັດແກ່ງໄປແກ່ງມາຢູ່ກັບໂຕມັນ ຄືຊິຕົກນີ້ນະ ເພາະວ່າມັນຈັບຂາດຽວເລີຍ ຢ້ານຖືກລູກປືນເຂົາບໍ ລູກປືນລົມເຂົາ ຫຼືແນວໃດນີ້ແຫຼະ. ເພາະວ່າບ່ອນຫັ້ນເຮົາໄປຕໍ່ ມີຄົນນັ່ງຍິງນົກຢູ່ ພໍເຫັນຮອຍເຂົາປັດບ່ອນນັ່ງ ແລ້ວກະມີຂົນນົກສະຢູ່ນະ ບ່ອນຫັ້ນນະ. ມາ ຄືຊິບໍ່ມີແດດບໍ ຫຼືແນວໃດ? ໄປເອົານ້ຳມາປ່ຽນໃຫ້ມັນກ່ອນເດີທຸກຄົນ. ໄປເອົານ້ຳມາປ່ຽນໃຫ້ນົກກ່ອນ. ປ່ຽນນ້ຳນົກເນາະທຸກຄົນ ເພາະວ່າມັນອັນນັ້ນນະ ເປື້ອນ ຕ້ອງໄດ້ປ່ຽນຄູ່ມື້ນ້ຳນົກນະ. ນົກກະ ໂອ້ ຟັງສຽງພັດລົມເດ້ ເຫັນລົມເລີຍບໍ່ກ້າໄປຕໍ່ເລີຍທຸກຄົນເດ້. ລົມແຮງບັດນີ້ນະ 3-4 ມື້ເລີຍ ລົມແຮງແບບນີ້ ວານ ວານເນາະ ລົມກະ ແດດກະຍັງບໍ່ຮອດວັງນົກເຮົາຢູ່ຊ້ຳທຸກຄົນ. ຊິໄດ້ເກາະຂຶ້ນຢູ່ໜ້າຮ້ານນີ້ແຫຼະ ໃສ່ນ້ຳແລ້ວຈຶ່ງຍ້າຍເກາະແຖວໜ້າຮ້ານນີ້ທຸກຄົນເອີຍ ເພາະວ່າແດດຍັງບໍ່ນັ້ນ ທາງຊິມີແຫຼະແດດ ແຕ່ວັງເຮົານີ້ຮົ່ມກວ່າໄມ້ເນາະທຸກຄົນ. ໂອ້ ຕົວນີ້ກະມີແຕ່ຂີ້ ຕົວນີ້ບໍ່ເຕີມບໍ່ໄດ້ທຸກຄົນ ນ້ຳຍັງຫຼາຍຢູ່ ມັນອັນຍາວ. ຍ້າຍໃສ່ສອຍບໍ່ ເກາະມັນໃໝ່ ເກາະຢູ່ນີ້ຍັງຖືກແດດໄດ໋ທຸກຄົນເດ້ ແດດອອກມາເລີຍ ມັນຍັງປະຢູ່ດິນນັ້ນແຫຼະ ແດດບໍ່ເຖິງເດ້. ນີ້ ຕ້ອງມາເກາະ ນີ້ຖືກແດດແລ້ວທຸກຄົນ ຕົງນີ້ຖືກແດດແລ້ວນີ້ຊ້ຳ ນີ້ເປັນຫອນກ້ອງເນາະທຸກຄົນ ຫອນກ້ອງໄປໜ້າຕົວນີ້ ອະນາຄົດຊິໄວ້ນົກຕໍ່ແຫຼະທຸກຄົນ ຕາມເບິ່ງຢູ່ນີ້ມັນກະອ້າວຮ້ອງແລ້ວ. ເກາະຂຶ້ນເລີຍ ສອງໂຕເລີຍທຸກຄົນ. ໂຕນັ້ນຊິມາເກາະ ມີແຕ່ບໍ່ທັນມີແດດທຸກຄົນ ວັງແຈນີ້ບໍ່ທັນມີແດດເລີຍ. ເຮົາບໍ່ໄດ້ເຮັດຮາວຊັ້ນນະ ເຮັດຮາວໃສ່ເນາະທຸກຄົນເນາະ. ນີ້ນົກມັນຖືກແດດນະ. ໂອ້ ນ້ຳສະ ນ້ຳເຫ່ຍ. ໂອ້ ດເຢັນເລີຍທຸກຄົນ ມືນີ້ ເຫັນຖືກນ້ຳນີ້ ແຮງຊິຈັງ ວ່າມັນແດດຢູ່ ແຕ່ມັນ ອາກາດມັນອັນນັ້ນທຸກຄົນ ມັນເຢັນນະ. ໂຕນີ້ໃຫຍ່ກວ່າໝູ່ເດີທຸກຄົນ ນົກໃນແກ້ງໂຕນີ້ໄຊໃຫຍ່. ວ່າຊິເອົາຕາກແດດກໍຢ້ານແດດບໍ່ດົນອອກເນາະ ເລີຍເອົາມາຂຶ້ນຮາງຄືເກົ່າທຸກຄົນເອີຍ ຂຶ້ນຮາງມັນຄືເກົ່າ. ນີ້ ຍັງມີແດດເດ້ ໄວ້ສູງເລີຍ ແດດ ໄວ້ສູງເລີຍ ມີແດດເດ້. ຖ້າເບິ່ງມື້ໃດອັນນັ້ນພຸ້ນແຫຼະ ຟ້າບໍ່ລົມເນາະທຸກຄົນ ລົງໄປເບິ່ງ ຍັງມີຢູ່ບໍ່ນົກ ມັນຍັງກ້າມາຢູ່ບໍ່ ຫຼືມັນໜີເລີຍເນາະ. ທັງໝົດເຫັນຫ້າໂຕ ມື້ເຮົາໄປເນາະທຸກຄົນ ແລ້ວກະໄດ້ແຕ່ສາມ ກະຍັງເຫຼືອສອງ. ບາງເທື່ອກະມັນພາໝູ່ມັນມາຕື່ມກະມີ ບາງເທື່ອມັນໜີເລີຍກະມີຫັ້ນນະ. ຢາກໄປລອງເບິ່ງອີກ ໃຫ້ມັນຮູ້ເນາະທຸກຄົນ. ກະທຳມະດາເດ້ ນົກຕໍ່ເຮົາ ບໍ່ໄດ້ແຫ່ເຮັງເດ້ທຸກຄົນ ເພາະວ່າຍ້າຍຈາກລູກໃບເດ້ ເອົາລູກໃບເຮັດນົກຕໍ່ລະ. ໄດ້ລະສີ່ແຕ້ມແລ້ວ ສ້າງຜົນງານແລ້ວ. ນົກ 7 ເດືອນປາຍທຸກຄົນ ບໍ່ທັນຮອດປີເນາະ. ເຮົາກໍລ້ຽນຕາມນີ້ແຫຼະທຸກຄົນ ແບບໃຫ້ມັນຖືກແດດນະ. ຖ້າແດດອອກສວຍໆໜ້ອຍໜຶ່ງ ຢູ່ນັ້ນຈຶ່ງຖືກ ຢູ່ໂຊນພຸ້ນ ມັນບັງຮົ່ມໄມ້ນະ. ຄົນສອງໂຕ ຢູ່ໃກ້ດຽວນີ້ ຍັງຄູ່ດຽວເດ້. ແວກໆໆ ເທື່ອດຽວຢູ່ນະ ສອງໂຕນີ້. ໂຕນີ້ກໍຍິນແລ້ວສຽງຮ້ອງທຸກຄົນ ໂຕຫັ້ນກໍຍິນແລ້ວ ກົງຂຽວນ້ອຍຫັ້ນ. ຄັນມີກົງແຍກສອງໂຕຫັ້ນອອກ ມັນຊິຮ້ອງແລ້ວ ເພາະວ່າມືເຮົາຕໍ່ໄດ້ ມັນມາໂຫດໄດ໋ໂຕຫັ້ນ ມາບາດດຽວລົງເດ້ ໂຕນລົງເລີຍ. ແວກໆ ເທື່ອດຽວຢູ່ນະ ສອງໂຕນະ ແຕ່ໂຕລູກໃບນີ້ຍັງບໍ່ນັ້ນເຮັງ ມັນຍັງບໍ່ຮູ້ອ້ອຍເຮັງປານໃດເນາະ ມັນຫາກໍເລີ່ມຮຽນອັນນັ້ນນະ ຮຽນຮ້ອງຮຽນນັ້ນເນາະ ວ່າຫາກໍໃຫຍ່ເດ້ 7 ເດືອນ. ຖືກນົກປ່າບໍ່ໄດ້ໜິງ ບໍ່ໄດ້ຕີງຫຍັງເດ້. ລົມມາ. ສອງໂຕນີ້ປະແລ້ວນະ ຫາບ່ອນຍ້າຍ. ສອງໂຕນີ້ມັນຢູ່ບ່ອນນີ້ ມັນເຢັນ ມັນບໍ່ຖືກແດດນະທຸກຄົນ ນົກບໍ່ຖືກແດດນະ. ຄູ່ດຽວຈະແຈດຈະແຈດ. ເອົາ ໂອເຄເນາະທຸກຄົນ ຄລິບນີ້ກະຊິປະມານນີ້ແຫຼະທຸກຄົນ ມາອັບເດດໃຫ້ເບິ່ງເນາະ ກະຍັງບໍ່ໄດ້ໄປຕໍ່ນົກກະສີ່ມື້ແລ້ວທຸກຄົນ. ຝາກ FC ທຸກຄົນເຂົ້າມາກະເປັນກຳລັງໃຈໃຫ້ເນາະ ກົດໄລກົດແຊໃຫ້ເດີທຸກຄົນ. ແລ້ວກະຢາກຮຽນຢາກໄດ້ນົກນີ້ກະແບ່ງເດີໂຕນີ້ເດີ ແລ້ວກະສອງໂຕນີ້ທຸກຄົນ ສອງໂຕນີ້ກະ ໂອ້ຍ ຢາກແບ່ງອອກໂຕໜຶ່ງເນາະທຸກຄົນ. ໂອ້ ເບິ່ງ ເຮົາຊິຫາຫຍັງມາອ້ອມຮັງໜຶ່ງກ່ອນ ເພາະວ່າມັນແຫ່ໂພດທຸກຄົນ. ຫົວຢາກແຕກເລີຍເດ້ ຫົວຢາກແຕກເລີຍນີ້ ຕ້ອງຫາຫຍັງມາອ້ອມມານັ້ນກ່ອນ.